ອັນນີ້ໄດ້ຂຸດນານນີ້ເດ້ ເປັນໄດ້ເອົາລົດໄຖບໍ່ ຫຼືວ່າແນວໃດ? ລົດໄຖໄດ໋ ລົດໄຖ ໄຖຄາດກັບໄປກັບມາຈົນມັນໝຸ່ນພຸ້ນແຫຼະ ເຮົາບໍ່ມີເຄື່ອງປັ່ນດິນ. ແລ້ວກໍຍົກລ່ອງນີ້ໄດ້ເຮັດແນວໃດ? ຍົກລ່ອງສ່ວນເອົາເອງ ແຮງຄົນ. ອັນນີ້ເນາະ ແລ້ວກໍມານັ່ງທຸບຂີ້ດິນໃຫ້ມັນໝຸ່ນ. ອັນນີ້ເນາະ ເອື້ອຍເພິ່ນວ່າທັງໝົດອັນນີ້ກໍເພິ່ນໄຖເອົາ ເພິ່ນເອົາລົດໄຖເດີນຕາມຫັ້ນ ໄຖເອົາ ແລ້ວກໍຄາດໃຫ້ມັນໝຸ່ນ ແລ້ວກໍສ່ວນເປັນຮ່ອງນີ້ກໍເອົາສ່ວນເອົາຫຍັງແຫຼະມາຂຸດໆຫັ້ນນະ ເພື່ອຊິເປັນແບບນີ້ ພີ່ນ້ອງເອີຍ ບໍ່ໄດ້ງ່າຍ ເຮັດອາຊີບຫຍັງກໍແລ້ວແຕ່ ອາຊີບຫຍັງກໍທຸກນະ ເພື່ອຊິໄດ້ເງິນ. ກາບທັກທາຍສະບາຍດີເນາະ ບັນດາ FC ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພາວິຖີໄທບ້ານເນາະ. ມື້ນີ້ບ່າວພາກໍມາເບິ່ງວິຖີຊີວິດຂອງຊາວບ້ານເພິ່ນປູກຜັກບົວເນາະ ເພື່ອຂາຍ. ມາເບິ່ງກັນ ຕິດຕາມນຳກັນວ່າຊິງາມສ່ຳໃດເນາະ. ປາໂທ້ ງາມຄັກຂະໜາດ. ທາງນັ້ນກໍຄືເປັນເຈົ້າຂອງເພິ່ນເນາະ ໄດ້ປູກ ຈັກໜ້ອຍເຮົາຈະມາສຳພາດເຈົ້າຂອງເພິ່ນ. ແຕ່ວ່າມື້ນີ້ເຮົາມາເບິ່ງຜັກບົວກັນເນາະ. ປູກເປັນສິນຄ້າເດ້ພີ່ນ້ອງເອີຍ. ອັນນີ້ຈະເປັນຜັກບົວ ອັນນ່າ ແບງເນາະ ຜັກບົວເປັນຫົວ. ອັນນີ້ຫັ້ນ ເຂົາປູກໄປສົ່ງສິນຄ້າພຸ້ນແຫຼະ ສົ່ງທາງປະເທດເພື່ອນບ້ານເຮົາພຸ້ນແຫຼະ ທາງຝັ່ງໄທພຸ້ນແຫຼະພີ່ນ້ອງ. ສາທຸ ງາມຫຼາຍ. ອັນນີ້ກໍຈະເປັນເຂົາເຈົ້າ ຊ່ວງລະດູຍາມແລ້ງນີ້ ອັນນ່າ ເຂົາເຈົ້າປູກຜັກບົວ ເຂົາເຈົ້າໃສ່ຂີ້ງົວຂີ້ແບ້ ແລ້ວກະຂີ້ເປັດຂີ້ໄກ່ເຂົາເນາະ. ແລ້ວກະໃນເມື່ອຍາມລະດູຝົນກໍເຂົາເຈົ້າຈະເຮັດນາເນາະ ເຮັດນາ. ໂອ້ຍ ເຂົ້ານີ້ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ງາມ ບໍ່ໄດ້ໃສ່ຝຸ່ນໃສ່ຫຍັງ ແຕ່ວ່າລະດູນີ້ເຮົາໃສ່ເຮັດຜັກບົວຜັກຫຍັງ ແລ້ວກະຍາມນາເຮົາກະເຮັດນານີ້ ເຂົ້ານີ້ບໍ່ໃຫ້ເວົ້າເລີຍ ແຕ່ນີ້ງາມ ສຸດຍອດເລີຍ. ຂະໜາດ ໂອ້ ງາມຂຽວອຳລຳພີ່ນ້ອງເອີຍ. ອັນນີ້ເນາະ ວິຖີຊີວິດຂອງເອື້ອຍເພິ່ນເນາະ ເພິ່ນເຮັດ ອັນນ່າ ຊ່ວງລະດູຍາມຝົນກະເຮັດ ອັນນ່າ ປູກເຂົ້າ ແລ້ວກະຊ່ວງລະດູຍາມແລ້ງກະເຮັດນີ້ແຫຼະອາຊີບເສີມ ປູກຜັກບົວຂາຍ ພໍໄດ້ລ້ຽງຊີບ ເງິນຄຳກໍພໍໄດ້ໃຊ້ຈ່າຍເນາະ ເຮັດແບບນີ້ ນີ້ແຫຼະຊີວິດບ້ານນອກບ້ານນາເຮົາ. ອັນນີ້ເຂົາເຈົ້າອ້ອມໃຫຍ່ເນາະ. ຄືທາງນັ້ນກໍເປັນບ່ອນລ້ຽງງົວເນາະ ເພິ່ນອ້ອມມ້ຽນ ເພິ່ນປ່ອຍງົວໃຫ້ມັນກິນເຟືອງເນາະ. ທຸກຄົນ ໄປຕິດຕາມນຳກັນເລີຍ. ອັນປູກນີ້ ຜັກບົວນີ້ໃດ໋ ຜັກບົວເຮົາປູກທຳມະຊາດນີ້ບໍ່ ເຮົາກິນໃນທ້ອງຕະຫຼາດຫັ້ນບໍ່ ຫຼືວ່າແນວໃດ? ເອີ ຜັກບົວທຳມະຊາດນີ້ແຫຼະ ຜັກບົວແບ່ງ. ຜັກບົວແບ່ງທຳມະຊາດນີ້ແຫຼະ ຜັກບົວເຮົາກິນນີ້ແຫຼະ. ກິນໃບມັນ ຫຼືວ່າເຂົາອັນນັ້ນ ຫົວມັນ? ກິນໃບກິນຫົວກໍໄດ້. ບໍ່ໄດ້ປູກນີ້ໃສ່ປຸຍບໍ່ ຫຼືວ່າມີແຕ່ໃສ່ຂີ້ງົວຂີ້ຄວາຍອັນນັ້ນ? ປຸຍກໍໃສ່ ຂີ້ງົວກໍໃສ່. ອໍ ໃສ່ໝົດແລ້ວ ໄດ້ມັນຊິງາມ. ຖືວ່າຊ່ວງລະດູນີ້ຫັ້ນ ປູກຜັກບົວກ່ອນເນາະ. ປູກຜັກບົວກ່ອນລະດູນີ້ ແລ້ວກໍຍາມຝົນເດ້? ຍາມຝົນເຮັດນາ. ຍາມຝົນເຮັດນາກິນເຂົ້າ ຊ່ວງນີ້ດິນມັນວ່າງ. ໄດ້ແຮງເຮັດຊ່ຳນີ້ແຫຼະ. ເນາະທຸກຄົນ ອັນນີ້ກໍເປັນອາຊີບເສີມຂອງເອື້ອຍເພິ່ນເນາະ. ເປັນອາຊີບເສີມ ທີ່ ເພິ່ນ ອັນນ່າ ປູກຜັກບົວ ແລ້ວກໍເພິ່ນໃສ່ທັງຂີ້ງົວ ຂີ້ຄວາຍ ຂີ້ແບ້ ແລ້ວກໍຍາມລະດູເຮັດ ອັນນ່າ ເຮັດນາກໍ ໂອ້ຍ ເຂົ້າຄືຊິງາມຂະໜາດ ແຕ່ນີ້ ໂຕນີ້ຫັ້ນ ເພິ່ນຫາກໍປູກໃໝ່ ໂຕນີ້ຫັ້ນບໍ່ງາມປານໃດ ຄືໂຕນັ້ນງາມ. ໃສ່ຂີ້ແກບເອົາເນາະ. ໃສ່ຂີ້ແກບ ມີຂີ້ງົວກໍໃສ່ຂີ້ງົວ. ປີກາຍນີ້ກໍເຮັດບໍ່? ປີກາຍ ປີກາຍນີ້ກໍເຮັດ ປີກາຍນີ້ເຮັດຫຼາຍເຈົ້າ ສີ່ເຈົ້າ. ແຕ່ວ່າຜູ້ນີ້ຜູ້ດຽວເຈົ້າເລີຍເຮັດເນາະ. ໂອ້ ຜູ້ດຽວເລີຍ ຜູ້ດຽວໂດດໆເລີຍ. ເໝົາເປັນເໝົາເລີຍປີນີ້. ເໝົາເລີຍ ປ້າມອນລາວເມື່ອຍ ລາວເລີຍບໍ່ເຮັດ. ລູກລາວບໍ່ໃຫ້ເຮັດ ປ້າມອນຫັ້ນລາວເມື່ອຍ. ແຕ່ວ່າເຮັດອັນນີ້ຫັ້ນໃຊ້ງົບຢູ່ເທົ່າໃດ? ປະມານເທົ່າໃດ? ໃຊ້ງົບອັນສິ້ນເປືອງຕົວນີ້. ຕາມລາຄາຜັກບົວ ຜັກບົວໂລ 35 ກໍ 100 ໂລ ປະມານ 100 ໂລ 3 ລ້ານປາຍ. 3 ລ້ານ 3 ລ້ານປາຍເນາະ. ແຕ່ວ່າລົງທຶນນີ້ແຕ່ປີກາຍປີຊືນນີ້ເນາະ ບໍ່ວ່າຈະເປັນທໍ່ເປັນຫຍັງເນາະ. ບໍ່ໄດ້ ເກັບຊື້ໃໝ່ໄດ໋. ຊື້ໃໝ່ບໍ່? ໄລ່ທັງທໍ່ເລີຍບໍ່? ທໍ່ນີ້ຊື້ໃໝ່ແຕ່ຊຸດນີ້. ຊື້ທໍ່ກໍຊື້ລ້ານສອງ. 1,200,000 ຊື້ກໍໜຶ່ງກັບ 20 ປາຍແມັດ. 1,200,000 ພໍດີ. ຕົວນັ້ນທໍ່ເກົ່າ ຕົວນັ້ນເນາະ. ເພາະເຮົາເຮັດເພີ່ມແລ້ວທໍ່ບໍ່ພໍເດ້. ຖືວ່າປີກາຍນີ້ເຮັດຫຼາຍເຈົ້າຢູ່ ປີກາຍນີ້ເນາະ. ປີກາຍນີ້ເຮັດສີ່ເຈົ້າ. ແຕ່ວ່າເຮັດຊ່ຳນີ້ບໍ່ ກວ້າງຊ່ຳນີ້ຄືເກົ່າບໍ່? ຂ້ອຍສອງໄຮ່ເຄິ່ງໜຶ່ງໄດ້ປີກາຍນີ້ນະ. ອັນນີ້ຈັກໄຮ່ນີ້? ອັນນີ້ສາມໄຮ່. ສາມໄຮ່ ໂອ້ ຜູ້ດຽວເລີຍ. ອັນປີກາຍນີ້ລາຍຮັບລາຍຈ່າຍໄດ້ເທົ່າໃດປີກາຍນີ້? ໄດ້ຢູ່ ລາຄາຜັກບົວມັນຖືກຕອນຂາຍ. ໄດ້ຢູ່ ກຳໄລ 10 ປາຍລ້ານ. 10 ປາຍລ້ານເນາະ. ອັນນີ້ກໍຄືອາຊີບຂອງເອື້ອຍເພິ່ນເນາະ ພີ່ນ້ອງເນາະ. ໂອ້ 10 ປາຍລ້ານເນາະ ບໍ່ໄດ້ທຳມະດາກັນແຫຼະ. ກຳນົດຈັກເດືອນກໍວ່າຊິໄດ້ຂາຍ? 3 ເດືອນປາຍ. 3 ເດືອນ 4 ເດືອນພຸ້ນແຫຼະ ເພື່ອຊິໄດ້ຂາຍ ເພາະເຮົາມາຕາກໃຫ້ມັນແຫ້ງ. ອັນນີ້ກໍຄືຂາຍ ຕາກແຫ້ງກໍໄດ້ ຈັ່ງໄດ້ຂາຍນະ. ດິບເຂົາບໍ່ຊື້ບໍ່? ຕາກໃຫ້ໃບມັນແຫ້ງ ຄືເຂົາຂາຍຫັ້ນແຫຼະ ຄືເຮົາຊື້ນຳເຂົາຫັ້ນແຫຼະ. ສ່ຳນັ້ນແຫຼະ. ເຂົາຮັບຊື້ຫົວມັນເນາະ. ເອີ ເຂົາຮັບຊື້ຫົວມັນ ເຮົາກໍຂາຍ ຜູ້ເຮົາຊື້ຫົວນຳເຂົາຫັ້ນແຫຼະ ແລ້ວເຂົາຂາຍ ເຂົາຂາຍສົ່ງຢູ່ແລ້ວ. ອາໄສວ່າເຮົາບໍ່ໄດ້ໄປເລາະອັນນີ້ ຂາຍບາດດຽວກໍໄດ້ເປັນກ້ອນ ໄດ້ເງິນ. ຖ້າແບບເຮົາລົງທຶນນະ ເຮົາລົງທຶນເປັນກ້ອນ ເຮົາກໍໄດ້ເປັນກ້ອນ. ໂອ້ ປີນີ້ລົງທຶນປະມານ 3 ລ້ານປາຍ 4 ລ້ານນີ້ແຫຼະເນາະ. 4 ລ້ານ 4 ລ້ານ 5 ລ້ານ. 4 ລ້ານ ໂອ້ ແຕ່ວ່າປີນີ້ກໍພໍສົມຄວນຢູ່ເດ້ພີ່ນ້ອງເອີຍ. ລົງທຶນໜັກຢູ່ໃດ໋. ລົງທຶນໜັກຢູ່ໃດ໋ ແຕ່ວ່າລາຍຮັບກໍຄືຊິສົມຄວນຄືກັນແຫຼະປີນີ້ກໍ ສົມພອນປາກ ສົມພອນປາກ. ກໍວ່າໄດ້ຂ່າວໆ ປີນີ້ຫັ້ນ ລາຄາມັນກໍຂຶ້ນຢູ່ບໍ່ ຫຼືວ່າແນວໃດ? ບໍ່ ລາຄາຖືກ ຊື້ຫົວກໍຖືກ ປີກາຍນີ້ຊື້ຫົວໜຶ່ງໂລ 80 85 ປີນີ້ຊື້ຫົວມັນໂລໜຶ່ງ 35 ໜຶ່ງ. 35. ລາຄາບໍ່ຂຶ້ນແລ້ວ ລາຄານີ້ຍັງບໍ່ຂຶ້ນ. ຍັງບໍ່ຂຶ້ນຢູ່ເນາະ. ແຕ່ວ່າເຮົາມາລຸ້ນເບິ່ງ ອັນນ່າ ຖືວ່າປີກາຍນີ້ກະຖືວ່າແພງເນາະ ປີນີ້ຖືວ່າຖືກ ເຮົາມາລຸ້ນເບິ່ງວ່າເວລາຂາຍ ພຸ້ນແພງນະປີກາຍນີ້. ທຶນມັນຖືກ ລາຄາຜັກບົ່ວກໍຄືບໍ່ຂຶ້ນດອກ. ຖືກຄືເກົ່າຫັ້ນແຫຼະ. ແຕ່ວ່າໄຄແນ່ແບບເຮັດປີນີ້ຄືວ່າກວ້າງກວ່າປີເກົ່າເນາະ. ກວ້າງກວ່າປີກາຍນີ້. ອັນນີ້ໄດ້ຂຸດນານນີ້ເດ້ ເປັນໄດ້ເອົາລົດໄຖບໍ່ ຫຼືວ່າແນວໃດ? ລົດໄຖໄດ໋ ລົດໄຖ ໄຖ ໄຖຄາດກັບໄປກັບມາຈົນມັນໝຸ່ນພຸ້ນແຫຼະ ເຮົາບໍ່ມີເຄື່ອງປັ່ນດິນ. ແລ້ວກໍຍົກລ່ອງນີ້ໄດ້ເຮັດແນວໃດ? ຍົກລ່ອງສວນເອົາເອງ ແຮງຄົນ. ອັນນີ້ເນາະ ແລ້ວກໍມານັ່ງທຸບຂີ້ດິນໃຫ້ມັນໝຸ່ນ. ອັນນີ້ເນາະ ເອື້ອຍເພິ່ນວ່າທັງໝົດອັນນີ້ກໍເພິ່ນໄຖເອົາ ເພິ່ນເອົາລົດໄຖເດີນຕາມຫັ້ນໄຖເອົາ ແລ້ວກໍຄາດໃຫ້ມັນໝຸ່ນ ແລ້ວກໍສ່ວນເປັນຮ່ອງນີ້ກໍເອົາສວນເອົາຫຍັງແຫຼະມາຂຸດໆຫັ້ນນະ ເພື່ອຊິເປັນແບບນີ້ ພີ່ນ້ອງເອີຍ ບໍ່ໄດ້ງ່າຍ ເຮັດອາຊີບຫຍັງກໍແລ້ວແຕ່ ອາຊີບຫຍັງກໍທຸກນະ. ເພື່ອຊິໄດ້ເງິນ. ເຮັດຫຍັງ ເຮັດຊີບຫຍັງກໍຄັນໃຈໃສ່ກັນ ຜົນສຳເລັດກໍໄດ້ຮັບດີຢູ່. ແມ່ນແຫຼະ. ໂອ້ ໂຕນີ້ຍັງບໍ່ໄດ້ໃສ່ຝຸ່ນບໍ່ ໂຕນີ້ ຫຼືວ່າແນວໃດ? ໃສ່ຂີ້ແກບແທນເດ້. ໃສ່ຂີ້ແກບ. ຖ້າໃສ່ຂີ້ແກບ ຂີ້ງົວຂີ້ຄວາຍບໍ່ໄດ້ໃສ່ບໍ່? ໃສ່ ມັນບໍ່ພໍ ຮຸບບໍ່ທັນ. ມີແຫຼະ ຂີ້ງົວຂີ້ຄວາຍ ຮຸບບໍ່ທັນ ເທື່ອມັນກໍເອົາເວລາລົງມາຈິ້ມ ແລ້ວກໍບໍ່ມີເວລາຮຸບ. ມື້ໜຶ່ງຫົດຈັກເທື່ອ ມື້ໜຶ່ງ? ຫົດມື້ລະເທື່ອ. ມື້ລະເທື່ອເນາະ. ຫົດມື້ເຊົ້າແລ້ວມື້ແລງ ຫົດມື້ແລງແລ້ວມື້ເຊົ້າ. ຖືວ່າເພິ່ນຫົດ ກໍຄັນຫົດຕອນເຊົ້າກໍບໍ່ໄດ້ຫົດຕອນແລງ ຫົດຕອນແລງບໍ່ໄດ້ຫົດຕອນເຊົ້າ ອາຊີບ. ກໍຫົດຫຼາຍກໍບໍ່ໄດ້ ມັນຍັງອ່ອນ ຢ້ານມັນເນົ່າ. ເພາະດິນເຮົາມັນຊຸ່ມ ມັນບໍ່ແມ່ນດິນຊາຍເດ້ ມັນເກັບນ້ຳໄດ້ເຫິງ. ເກັບຄວາມຊຸ່ມໄວ້ໄດ້ເຫິງ. ສົ່ງນີ້ ຂາຍສົ່ງນີ້ ຂາຍທາງທ້ອງຕະຫຼາດເຮົານີ້ບໍ່ ຫຼືວ່າສົ່ງທາງອື່ນ? ສົ່ງໃຫ້ແມ່ຄ້າອອນລາຍໂລດແຫຼະ. ແມ່ຄ້າອອນລາຍເຂົາຂາຍຕໍ່ເອງ ເຂົາສົ່ງເອງເຂົາ. ຄືປີກາຍນີ້ລາຍຮັບກໍສິບປາຍລ້ານເນາະເອື້ອຍເນາະ. ກໍໄດ້ 15 ບໍ່ ຫຼື 16? ປະມານນັ້ນແຫຼະ ປະມານ 15 16 ລ້ານ ແຕ່ວ່າເພິ່ນເຮັດບໍ່ໝົດ ມາຫັກທຶນຫັກຫຍັງປະມານນັ້ນ. ແຕ່ປີນີ້ເຮົາມາລຸ້ນເບິ່ງ ເພິ່ນເຮັດກໍກວ້າງພໍສົມຄວນຢູ່ເດ້ນີ້ເດ້. ປີກາຍຫັ້ນເຮັດສອງໄຮ່ນີ້ ແຕ່ວ່າສີ່ເຈົ້າບໍ່ ເຮັດປີກາຍ? ສີ່ເຈົ້າ. ສີ່ເຈົ້າ ແຕ່ປີນີ້ເພິ່ນເພີ່ມອີກໄຮ່ໜຶ່ງເນາະ ເປັນສາມໄຮ່ ແລ້ວກະເຮັດຜູ້ດຽວເພິ່ນນະເດ້ປີນີ້ເດ້ ສູ້ເດ້ ເຜີໆຊິໄດ້ຮອດ 40 50 ພຸ້ນບໍ່ຈັກປີນີ້. ໂອ້ຍ ມັນໄດ້ປານ ໄດ້ສ່ຳນັ້ນແຮງດີແລ້ວເນາະ. ໂອ້ຍ ດີໃຈຢູ່ ປີໜ້າສູ້ ປີໜ້າສູ້ອີກ ຄັນໄດ້ສ່ຳນັ້ນ. ເຮົາມາລຸ້ນເບິ່ງປີນີ້ກະ ລຸ້ນເບິ່ງ ບັດລົກຊິໂທບອກດອກ. ຄັນຈະວ່າຢາກມາຖ່າຍ ບັດລົກກໍມ່ວນໆນະ ກາຍຫົວບັກໃຫຍ່ບັກໃຫຍ່ ມັນໄດ້ນ້ຳໜັກ. ບັດໃບມັນເດ້ ເຮັດແນວໃດໃບມັນ? ໃບມັນປະໃຫ້ມັນແຫ້ງເລີຍ. ປະໄວ້ກັບຫົວມັນນັ້ນແຫຼະ ຕາກມັນແຫ້ງ ເຫັນບໍ່ ເຂົາເຮັດມັດເປັນຈຸກເປັນຈຸກຂາຍ ເຫັນບໍ່? ມັນແຫ້ງຄັກ ແຕ່ມັນກໍບໍ່ມີຕົວມັດແຫຼະ. ໂຕເປັນຈຸກເປັນຈຸກຫັ້ນບໍ່? ເອີ. ໂຕແດງ ຜັກບົ່ວໂຕແດງໆຫັ້ນບໍ່? ເອີ ນັ້ນແຫຼະ ເຂົາກໍມັດເປັນຈຸກ ແລ້ວກໍໄປຕາກໃສ່ລາວ ເຮັດລາວຕາກຄັກແນ່ໄດ໋ ຖືກແດດກໍບໍ່ໄດ້. ບໍ່? ໃຫ້ຖືກແດດແຕ່ລົມ ເພາະວ່າຖືກແດດໃບມັນກອບເດ້. ໃນນັ້ນບໍ່? ໃບມັນກອບ ມັນຫຼົ່ນນະ. ນີ້ເນາະທຸກຄົນ ອາຊີບຂອງເອື້ອຍເພິ່ນ ອາຊີບເສີມ ຫຼືວ່າແລ້ວເຮັດໄຮ່ເຮັດນາ ແລ້ວກະ ຫຼັງຈາກເຮັດນາແລ້ວກະມາເຮັດ ເຮັດນາແລ້ວ ແລ້ວກະລະດູເກັບກ່ຽວແລ້ວ ແລ້ວກະມາເຮັດຕົວນີ້ອີກ. ໂອ້ ເຂົ້າປີກາຍນີ້ໄດ້ເທົ່າໃດເຂົ້າ? ເຂົ້າບໍ່? ກະໄດ້ 200 ປາຍ. ປີນີ້ເດ້ ລວມ ທັງປັນ ປີກາຍນີ້ເນາະ. 200 ປາຍ ລວມຂອງລູກຂອງເຕົ້າໄດ໋. ຖືວ່າງາມພໍສົມຄວນແບບນີ້ແຫຼະພີ່ນ້ອງເອີຍ. ເພິ່ນເຮັດໃສ່ຂີ້ງົວຂີ້ຄວາຍນີ້ມັນກະງາມ. ໃສ່ຢູ່ປຸຍ ແຕ່ວ່າບໍ່ໃສ່ຫຼາຍ ເຮົາມີຝຸ່ນອັນນັ້ນທຳມະຊາດນະ. ໃສ່ຢູ່ ປຸຍກະໃສ່. ເອົາເນາະທຸກຄົນ ນີ້ເຂົ້າມາເຫັນແລ້ວເນາະ ຊີວິດຂອງເອື້ອຍເພິ່ນ. ອັນນ່າ ປູກຜັກບົວ ອັນນ່າ ຜັກບົວຫຍັງເຂົາເອີ້ນ ຜັກບົວແບງບໍ່? ຜັກບົວແບງ. ຜັກບົວແບງ ກິນຫົວມັນ ອັນນ່າ ຂາຍເນາະ. ອັນນີ້ກໍເປັນອາຊີບໜຶ່ງອີກທີ່ແມ່ຊາວບ້ານເພິ່ນໄດ້ເຮັດເນາະ ແລ້ວກໍມີລາຍຮັບລາຍຈ່າຍກໍພໍໄດ້ໃຊ້ຈ່າຍເນາະເອື້ອຍເນາະ. ພໍໄດ້ໃຊ້ຈ່າຍໃນຄອບຄົວແຫຼະ. ນັ້ນແຫຼະ. ເອົາທຸກຄົນ ອັນນີ້ກະຈົບສ່ຳນີ້ກ່ອນ ບັດເວລາກົນອີ່ຫຍັງເຮົາຈະມາອັບເດດກັນໃໝ່ເນາະ.